ພີ່ນ້ອງ ມາ ມາ ມື້ນີ້ຈະພາມາເບິ່ງພິນເນາະ ສຳລັບທ່ານໃດທີ່ຢາກໄດ້ພິນ ພິນດີມີຄຸນນະພາບເດີທຸກຄົນເດີ ລາຄາຖືກໆນະ ສຳລັບໃຜຢາກໄດ້ນະ. ແຕ່ວ່າຄລິບນີ້ພິເສດນະ ສຳລັບຄົນທີ່ຜ່ານເລື່ອນມາເຫັນຄລິບນີ້ ດຽວຊ່າງໂຢຈະມາແຈກໃຫ້ FC ທີ່ຕິດຕາມຊ່າງໂຢທາງແອັບສີແດງ ແລະກະແອັບສີຂາວ ມື້ນີ້ຈະມາແຈກເນາະ ແຈກໜຶ່ງໜ່ວຍນະທຸກຄົນນະ. ໃຜທີ່ເບິ່ງຄລິບນີ້ເດີ ກະຕິກາງ່າຍໆເນາະ ໃຫ້ເຂົ້າມາຕິດຕາມທາງແອັບສີແດງ ແລະຄອມເມັນວ່າຢາກໄດ້ ແລ້ວກະແອັບສີຂາວ ຫຼືວ່າຊ່ອງແອັບສີຂາວໜ້າຈະຮູ້ກັນດີນະທຸກຄົນນະ ຄອມເມັນວ່າຢາກໄດ້ ແລ້ວກະກົດຕິດຕາມນະທຸກຄົນ ກົດເຂົ້າມາຫຼາຍໆເດີ ຖ້າໃຜຢາກໄດ້ ມີສິດຫຼາຍກໍກົດເຂົ້າມາຫຼາຍໆ ດຽວຊ່າງໂຢຈະເລືອກເອົາໜຶ່ງຄົນ ສຳລັບທີ່ເປັນຜູ້ໂຊກດີນະ ຄົນໃດທີ່ຄອມເມັນດີ ຖືກໃຈຊ່າງໂຢ ດຽວຊ່າງໂຢຈະມາແຈກ ແຕ່ຕ້ອງມີຂໍ້ແມ້ ຈະຕ້ອງມີຄອມເມັນເຖິງ 100 ຄົນ ຫຼືວ່າ 100 ຄອມເມັນຂຶ້ນໄປນະ ຊ່າງໂຢຈຶ່ງຈະແຈກໃຫ້ເດີ. ໂອເຄເນາະ ປະມານນີ້ເນາະ ສຳລັບທ່ານໃດທີ່ສົນໃຈກະພິມກັນເຂົ້າມາຫຼາຍໆ ແລ້ວກະແຊໄປບອກໝູ່ບອກເພື່ອນກັນຫຼາຍໆເນາະ ແຊມັນຮອດຕາມທີ່ຊ່າງກຳນົດໄວ້ເນາະ ຖ້າມັນຮອດກະຈະບໍ່ມີສິດ ແຕ່ຖ້າມັນຮອດກະຈະມີສິດຫຼາຍ. ໂອເຄ ຖ້າຄລິບນີ້ມັນມີຄົນສົນໃຈຫຼາຍ ມີຄົນຄອມເມັນກັນເຂົ້າມາຫຼາຍ ກະຈະມາແຈກ ແລ້ວກະຈະມາເຮັດກິດຈະກຳແບບນີ້ບ່ອຍໆນະທຸກຄົນນະ ສຳລັບພິນເນາະ ສຳລັບທ່ານໃດທີ່ເປັນສາຍພິນຢາກໄດ້ເນາະ. ຕອນນີ້ກະມີພິນທີ່ກຳລັງເຮັດຢູ່ ດຽວຈະນຳໃຫ້ເບິ່ງນະ. ໂອເຄ ຈະນັບໃຫ້ເບິ່ງ ຕອນນີ້ກຳລັງເຮັດເນາະ ກຳລັງໃກ້ຈະແລ້ວແຫຼະ ໜຶ່ງໜ່ວຍ ໜ່ວຍທີໜຶ່ງເນາະທຸກຄົນ. ອັນນີ້ຈະເປັນໄມ້ດູ່ ໜ່ວຍໜ້າຈະເປັນໄມ້ດູ່ ຕົວນີ້ສອງ ຕົວນີ້ໄມ້ໜ້າຈະເປັນໄມ້ມະຂາມ ສາມ ນີ້ລາຍໂຄດງາມເລີຍ ມະຂາມເຊື້ອລາເນາະ ເປັນໄມ້ໜ້າກໍຈະເປັນໄມ້ມະຂາມເຊັ່ນດຽວກັນ ແລ້ວກະຈະມີສີ່ໜ່ວຍ ສີ່ໜ່ວຍ ໜ່ວຍນີ້ກໍຈະເປັນໄມ້ດູ່ນະ ໄມ້ໜ້າໄມ້ດູ່ ສ່ວນໄມ້ຫຼັງ ໄມ້ຫຼັງຈະເປັນໄມ້ກະເດົາ ທາງຫຼັງ ທາງຄໍນີ້ຈະເປັນໄມ້ກະເດົາ ໄມ້ໜ້າຈະເປັນໄມ້ດູ່. ໂອເຄ ນີ້ ຕອນນີ້ກະໄມ້ມະຂາມທັງໂຕເລີຍທຸກຄົນເດີ ຫ້າໜ່ວຍແລ້ວ ຫົກ ອັນນີ້ໄມ້ສັກ ຕົວນີ້ຈະເປັນໄມ້ສັກ ອັນນີ້ຈະເປັນໄມ້ດູ່ ອັນນີ້ຈະເປັນໄມ້ມະຂາມ ໂອເຄ ອັນນີ້ຈະເປັນໄມ້ສາມສາເດີ ໜ່ວຍນີ້ ນີ້ ຕົວນີ້ກໍຈະເປັນໄມ້ມະຂາມ ແລະ ຕົວນີ້ກໍເປັນໄມ້ມະຂາມນະ ໄມ້ໜ້າໄມ້ມະຂາມ ໄມ້ຫຼັງໄມ້ກະເດົາ. ໂອເຄ ຕອນນີ້ຊ່າງໂຢກໍລືມໄປແລ້ວວ່ານັບມາໄດ້ຈັກໜ່ວຍ ເອົາເປັນວ່າໃຜນັບຊ່ອຍຊ່າງໂຢແດ່ ພິມເຂົ້າມາວ່າຊ່າງໂຢນັບໄດ້ຈັກໜ່ວຍເນາະ ທັງໝົດນີ້ ປະມານນີ້ເນາະ. ກົດເຂົ້າມາຫຼາຍໆເດີ ທ່ານໃດທີ່ສົນໃຈເນາະ. ໂອເຄ ສຳລັບຄລິບນີ້ເຮົາຈະມາບອກລາຄາກັນເລີຍເນາະ ເພື່ອທ່ານໃດທີ່ບໍ່ໄດ້ເປັນຜູ້ໂຊກດີ ແລະກະຢາກຈະສັ່ງເຮັດເນາະ. ລາຄາພິນໂປ່ງທຳມະດາ 400,000 ລາຄາ 400,000 ເອີຍ ບໍ່ແມ່ນ ເວົ້າຜິດເດີ ຂໍອະໄພທຸກຄົນ. ລາຄາ 550,000 ກີບນະ ເປັນພິນໂປ່ງທຳມະດາ. ຖ້າອັບເກຣດເປັນໂປ່ງໄຟຟ້າ ເປັນພິນໄຟຟ້າກໍຈະຢູ່ທີ່ 850,000. ສ່ວນທ່ານໃດທີ່ຢາກຊື້ເອົາໄປວາງຂາຍຢູ່ໃນຮ້ານ ກໍຈະມີລາຄາສົ່ງໃຫ້ ລາຄາພິເສດເນາະ ຈະຕອບໃຫ້ຢູ່ຫຼັງໄມນະທຸກຄົນນະ. ໂອເຄ ປະມານນີ້ເນາະ ຝາກເດີທຸກຄົນເດີ. ສຸດທ້າຍຖ້າມັກຄລິບນີ້ ຄລິບນີ້ມີປະໂຫຍດກໍຝາກທຸກຄົນກົດຕິດຕາມ ກົດໄລ ກົດແຊ ກົດຄອມເມັນ ເປັນກຳລັງໃຈ ແລະ ຄອມເມັນກັນເຂົ້າມາຫຼາຍໆ ເພື່ອຈະເປັນຜູ້ໂຊກດີເນາະ. ໂອເຄ ປະມານນີ້ເນາະ. ຂອບໃຈທຸກຄົນທີ່ມາເບິ່ງຄລິບເດີ.